ສັ້ນທາງສີຂຽວສຳລັບການພັກຜ່ອນຢ່ອນໃຈ ມີຄວາມຍາວຫຼາຍກວ່າ 100 ກິໂລແມັດ, ອ້ອມຮອບທະເລສາບຕຽນຊື, ປຽບເໝືອນໂບທີ່ຄ່ອຍໆເປີດອອກຢ່າງນຸ້ມນວນ, ຄ້າຍຄືກັບອຸໂມງແຫ່ງການເວລາ, ຊ່ວຍໃຫ້ຜູ້ຄົນສາມາດຊອກຫາທີ່ພັກອາໄສທີ່ງົດງາມຢູ່ຕາມແຄມເມືອງ. ສະບາຍດີທຸກຄົນ, ວຽງແມ່ນມາຈາກແຂວງຜົ້ງສາລີຂອງປະເທດລາວ. ວຽງໃຊ້ຊີວິດຢູ່ຄຸນໝິງ 10 ປີແລ້ວ. ວຽງໄດ້ຫຼົງຮັກເມືອງແຫ່ງລະດູໃບໄມ້ປົ່ງຕະຫຼອດປີເມືອງນີ້ຫຼາຍ ແລະ ຄົນລາວກໍຫຼົງຮັກດອກໄມ້ເຊັ່ນດຽວກັນ. ດອກໄມ້ມີບົດບາດສຳຄັນຫຼາຍຕໍ່ວັດທະນະທຳຂອງລາວ. ເມືອງຄຸນໝິງໃນເດືອນເມສາແມ່ນເຕັມໄປດ້ວຍດອກໄມ້ທີ່ເບັ່ງບານ ແລະ ເມືອງຄຸນໝິງລໍຖ້າທ່ານຢູ່ ສຳລັບການພົບປະຊົມດອກໄມ້ຢູ່ແຄມທະເລສາບຕຽນຊື. ທິວທັດທີ່ງົດງາມຂອງທະເລສາບຕຽນຊື ແລະ ສວນຫຼາຍໆແຫ່ງທີ່ອ້ອມຮອບຢູ່ ຖັກທໍເປັນຜ້າຜືນແຫ່ງລະດູການທັງສີ່ ທີ່ລໍຖ້າທ່ານມາສຳຫຼວດນຳກັນ. ສວນໝາກກ້ຽງໃນຝັນຄືກັບສວນໂມໄນ ທີ່ອອກມາຈາກຮູບແຕ້ມສີນ້ຳມັນໂດຍກົງ. ເຖິງແມ່ນວ່າລະດູການດອກທິວລິບໃກ້ຈະສິ້ນສຸດລົງແລ້ວ, ແຕ່ດອກກຸຫຼາບ ແລະ ດອກກຸຫຼາບປະຈຳເດືອນກໍພ້ອມທີ່ຈະເບັ່ງບານ. ມັນຄືກັບໂລກເທບນິຍາຍທີ່ເຕັມໄປດ້ວຍດອກໄມ້. ການຍ່າງຜ່ານມັນຮູ້ສຶກຄືກັບການເຂົ້າໄປໃນພື້ນທີ່ສິລະປະທີ່ລະດູການປ່ຽນແປງ ແລະ ທຸກໆບາດກ້າວນຳມາເຊິ່ງຄວາມແປກໃຈ. ສຳຜັດບັນຍາກາດທີ່ງຽບສະຫງົບຂອງທົ່ງດອກລາເວັນເດີສີມ່ວງທີ່ຢູ່ຕິດກັບເສັ້ນທາງສີຂຽວຕຽນຊື. ໃນຂະນະທີ່ລົມພັດອ່ອນໆ, ທົ່ງດອກໄມ້ຈະພັດໄປດ້ວຍຄື້ນສີມ່ວງ ແລະ ອາກາດເຕັມໄປດ້ວຍກິ່ນຫອມທີ່ຜ່ອນຄາຍ. ໃນສວນໂລຕັສບິດ ໄດ້ເຊື່ອງວິຖີຊີວິດຊົນນະບົດທີ່ງົດງາມທີ່ສຸດໃນຄຸນໝິງ, ເຊິ່ງສາມາດນັ່ງຢູ່ເດີ່ນບ້ານ ແລະ ຊົມນ້ຳທີ່ເຫຼື້ອມເປັນເງົາຂອງທະເລສາບຕຽນຊືຢູ່ໄກໆ, ໃນຂະນະທີ່ດອກໄມ້ ແລະ ຕົ້ນໄມ້ທີ່ຢູ່ໃກ້ຄຽງເຕັມໄປດ້ວຍຊີວິດຊີວາ. ສູດດົມກິ່ນຫອມອ່ອນໆຂອງດອກໄມ້ ແລະ ສຳຜັດຄວາມງົດງາມຂອງຊີວິດ. ປັດຈຸບັນ, ເສັ້ນທາງລົດໄຟລາວ-ຈີນເຮັດໃຫ້ທຸກຢ່າງສາມາດເຂົ້າເຖິງໄດ້. ລົດໄຟເຊື່ອມຕໍ່ສອງສະຖານທີ່ນີ້ທີ່ປົກຄຸມໄປດ້ວຍດອກໄມ້, ເຊິ່ງເຮັດໃຫ້ໄລຍະຫ່າງລະຫວ່າງຄຸນໝິງ ແລະ ລາວບໍ່ໄກອີກຕໍ່ໄປ. ຫວັງວ່າດອກໄມ້ສາມາດສ້າງຂົວເຊື່ອມຕໍ່ລະຫວ່າງລາວ ແລະ ຄຸນໝິງກັບໂລກ. ຂ້ອຍຈະລໍຖ້າເຈົ້າຢູ່ຄຸນໝິງ. ໃຫ້ພວກເຮົາມາສຳຜັດກັບຄວາມງາມທີ່ເປັນເອກະລັກຂອງລະດູໃບໄມ້ປົ່ງນີ້ນຳກັນ.